ທະເລ. ກ່າວທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ແລ້ວກະສະບາຍດີຕອນເຊົ້າ. ສຳລັບຕອນເຊົ້າມື້ນີ້ ເຮົາກະຍັງຢູ່ໃນໄຮ່ ກຳລັງລຸກຈາກບ່ອນນອນ ຊິກະກຽມໄປຢາມເບິ່ງອັນກັບທີ່ເຮົາໃສ່ໄວ້ ແລ້ວກະຊິເສຍຫຍ້ານຳ ແລ້ວກະຊິແຕ່ງຢູ່ແຕ່ງກິນນີ້ແຫຼະ. ຕື່ນມາຕອນເຊົ້າແລ້ວກະຢູ່ໄຮ່ນີ້ກະ ເພາະວ່າທາງນັ້ນຈະແມ່ນພູ ສຽງນົກຫຼາຍຂະໜາດ ມັນຮ້ອງ. ມື້ຄືນນີ້ກະໄປເຍືອງເບິ່ງອັນໜູ ກະໄດ້ຍິນສຽງມັນດັງແກັດໆໆ ແຕ່ໂຕບໍ່ເຫັນ ເພາະວ່າກະໂພດນີ້ໜາກັບອັນຕົ້ນເຂົ້າ ບໍ່ຄ່ອຍເຫັນຊ້ຳ. ກະມີຢູ່ ເຮົາໃສ່ກັບໄວ້ ແຕ່ບໍ່ແນ່ໃຈວ່າມັນຊິຖືກ ອາດຈະມັນຊິບໍ່ຖືກນີ້ແຫຼະ. ຈະໄດ້ມື້ຄືນນີ້ນອນຫຼັບຢູ່ບໍ່? ຫຼັບ. ຝັນດີຢູ່ບໍ່? ຮະ? ບໍ່. ຝັນບໍ່ດີ? ບໍ່ຝັນ. ບໍ່ຝັນ. ຄົນ ລູກສາວຍັງນອນ. ພໍດີຕື່ນຂຶ້ນມາ ພໍດີແຈ້ງເລີຍ ຈ້າງປ່າ. ມື້ຄືນນີ້ກໍຈົນຮອດ 10 ໂມງ ໄປການເບິ່ງໜູບໍ່ເຫັນຊ້ຳ. ໄດ້ຍິນຢູ່ສຽງມັນກັດຕົ້ນກະໂພດ ແຕ່ບໍ່ເຫັນໂຕມັນ ເພາະວ່າມັນໜາຕົ້ນກະໂພດ ແລ້ວກະເຂົ້າແດ່ ບໍ່ຄ່ອຍເຫັນໂຕໜູ. ຢູ່ໃສນະ ຈະໃສ່ກິກັບບໍ່? ກ່ອນສາລີຫັ້ນ. ມັນບໍ່ຖືກດອກ ເພາະວ່າມື້ຄືນນີ້ກະເດືອນແຈ້ງ. ຍັງຄືເກົ່ານີ້ແຫຼະ ກັບໂຕເຮົາໃສ່. ຕົ້ນສາລີຢູ່ນີ້ກ້ຽງຕັບເລີຍ ມັນກິນ ຍັງເຫຼືອສາມສີ່ຕົ້ນ. ຍ່າງໄປເບິ່ງແຫ້ວນີ້ ແຫ້ວກໍຍັງຄືເກົ່າ ມັນບໍ່ຖືກ. ຢູ່ຫັ້ນກໍມີຈະໃສ່ ໃສ່ ມັນກິນບໍ່? ຕົ້ນສາລີກໍກິນຫັ້ນ ກັບມັນບໍ່ຖືກ. ສາລີນີ້ລົ້ມທວນ ຢູ່ໃສກັບຈະໃສ່ບໍ່ເຫັນ. ນີ້ ກັບຢູ່ນີ້ ບັດສາລີມັນກິນ. ໄປຢາມເບິ່ງກັບກໍບໍ່ຖືກພໍໂຕຊ້ຳ. ໜູນີ້ສະຫຼາດຄັກ ມັນລັກກິນແຕ່ຕົ້ນກະໂພດ ໝາກກະໂພດຊ້ຳ. ໄປຢາມເບິ່ງກັບກໍບໍ່ຖືກພໍໂຕ ພີ່ນ້ອງເອີຍ. ຕົ້ນສາລີມັນກິນສີ່ຫ້າຕົ້ນ. ໜູນີ້ມັນສະຫຼາດ ສະຫຼາດອີ່ຫຼີໜູແຖວນີ້. ກັບ 10 ປາຍຫຼັງ ເຖິງເຮົາເຍືອງເອົາບໍ່ໄດ້ຊ້ຳ. ສຽງທະນີຮ້ອງຢູ່ເທິງພູ. ສຳລັບຕອນນີ້ຂ້ອຍໄປເອົາສາລີ ຂ້ອຍມາຕົ້ມ. ຕອນເຊົ້າ ເຮົາກິນຕອນເຊົ້ານະ. ສາລີກະໝົດ ໜູກິນ. ພໍແລ້ວ ໄປຫາເກັບໝາກແຕງ ທີ່ເຮັດອາຫານ. ພໍແລ້ວ ໜ່ວຍໜຶ່ງ. ເກັບຟັກທອງ. ເກັບຍອດບວບ. ນີ້ ເກັບຟັກທອງ. ນີ້ເຂົາເຮັດອາຫານເຊົ້າ ມີໝາກແຕງ ຍອດຟັກທອງ ກະປູ. ຈັກໜ້ອຍເຮົາລ້າງ. ງຄືເກົ່າ. ໃສ່ຜັກສອງເທື່ອ ເຕັມໝໍ້. ໂອ້ ແກງຜັກເຮົາກໍໃກ້ຈະສຸກແລ້ວ ກຽມໃສ່ເກືອແປ້ງນົວ. ວ້າ ສຸກລຽບຮ້ອຍ. ໂອ້ ຕົກໃສ່ດິນຊ້ຳ. ປີກນົກ. ນ້ຳທະເລ. ອາຫານມື້ນີ້ເຕັມທີ່ສາມຄົນ ກິນບໍ່ເບິດ ເອົາໄວ້ຕອນທ່ຽງ. ປະມານນີ້ແຫຼະ ອາຫານການກິນຕອນເຊົ້າມື້ນີ້. ນີ້ມີແຈ່ວ ມີປີກນົກ. ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ. ກິນເຂົ້າເຊົ້າກາຍເປັນເຂົ້າທ່ຽງ ເພາະວ່າຊ່ວງນີ້ກໍປະມານ 10 ໂມງ. ເມື່ອກີ້ເຮົາກໍອອກໄປຫາກິນ ບໍ່ໄດ້ຫຍັງ ໄດ້ນົກສອງໂຕນີ້ແຫຼະ. ມື້ນີ້ອາຫານການກິນກໍຫຼາຍຢູ່ພໍ່ແມ່ເອີຍ ມີຕົ້ມສາລີ ແລ້ວກໍມີເຂົ້າໂຕເພິ່ນຫຸງ ເຂົ້າສາລີຄືກັນ. ນີ້ ຕົ້ມກະປູ ຫຼືວ່າແກງກະປູໃສ່ໝາກແຕງຄືເກົ່າ. ມາ ມາ ພໍ່ແມ່ເອີຍ ກິນລູກກິນ. ຕົ້ມສາລີຫວານໆ ຫວານຢູ່ໃດ໋ ສາລີໄຮ່. ເພາະວ່າມັນຍັງອ່ອນ. ຕອນນ້ອຍໆ ແນວນີ້ແຫຼະແມ່ພາໃຫ້ກິນ. ເຂົ້າສານນີ້ເພິ່ນໃສ່ຈອກໜຶ່ງ ເພິ່ນເອົາສາລີ. ກະປູ. ຂານົກ. ຈ້ຳໜ້ອຍໜຶ່ງ. ແຊບຢູ່ບໍ່ລູກ? ແຊບ ແຊບ ກິນ ກິນ ແຊບ ແຊບກໍບໍ່ແຊບ. ພໍດີແລ້ວກິນເຂົ້າ ສ່ວນຂອງກິນກໍກິນບໍ່ເບິດ. ມື້ນີ້ຄ່ອນຂ້າງໄດ້ກິນຫຼາຍຢູ່ ແກງນີ້ກິນບໍ່ເບິດ ອື່ນນີ້ບໍ່ເຫຼືອ ກັບຕົ້ມສາລີກິນບໍ່ເບິດ. ຖາມນ້ອງຕາກ່ອນ ຈະໄດ້ລູກ ກິນເຂົ້າອີ່ມຢູ່ບໍ່? ອີ່ມ. ມື້ໜ້າຍັງຢາກໄປ? ຍັງ. ເອີ ໄປອີກ ໄປນອນໄຮ່ອີກ. ຄັນວິດເດືອນ 7 ນີ້ ຢ້ານສາລີເຂົ້າໂພດເບິດແຫຼະ ແຕກ ຢ້ານມັນແກ່ເບິດ. ຖາມທີ່ຮັກ ທີ່ຮັກນີ້ກິນອີ່ມຢູ່ບໍ່? ອີ່ມ. ມື້ໜ້າຍັງຢາກໄປບໍ່? ບໍ່. ແນວໃດບໍ່ຢາກໄປ? ເມື່ອຍ. ເມື່ອຍ ເມື່ອຍຂຶ້ນພູ. ແມ່ນ. ຢາກຢູ່ເຮືອນ. ຢາກກິນນອນ. ນ້ອງບົວພາເພິ່ນວ່າຢາກກິນນອນ ເຮົາຊິມີປັນຍາຢູ່ບໍ່ກິນນອນ? ແນວນີ້ແຫຼະຊີບເຮົາ ຄັນບໍ່ຂຶ້ນພູຂຶ້ນຜານີ້ກໍບໍ່ໄດ້ກິນຢູ່ເຮືອນ. ນ້ອງບົວພາເພິ່ນເບື່ອຊີວິດແຫຼະກັບບ່າວເປືອກ ມັນລຳບາກໂພດ. ບໍ່ເມື່ອຍຕິ ຈັ່ງເຮົາໄປໄຮ່ກະໄດ້ກິນແນວແຊບ. ຄັນຢູ່ເຮືອນຊິເອົາຫຍັງມາກິນ? ໄປຫາຜັກຫຍ້າ. ຜັກຫຍ້າມີຢູ່ເຮືອນ? ມີແຫຼະ ເຮົາປູກ. ພີ່ນ້ອງ ສຳລັບຄລິບນີ້ກະເອົາສ່ຳນີ້ກ່ອນເນາະ. ຈະໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ. ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈ.